ສະບາຍດີ, ຂ້າພະເຈົ້າໂຄດຫຼ້າ, ມື້ນີ້ຈະມາແນະນຳກ່ຽວກັບການເປີດບັນຊີເທຣດກັບ FBS. ຫຼັກໆ ສິ່ງທີ່ເຮົາຈະຕ້ອງກຽມມີ ໜຶ່ງ ແມ່ນອີເມວ, ສອງ ເບີໂທລະສັບ, ສາມ ແມ່ນພາສະປອດເນາະ ຫຼືວ່າບັດປະຈຳໂຕ. ກ່ອນອື່ນທຳອິດເນາະ ເຮົາຈະເຂົ້າໄປທີ່ໜ້າເວັບໄຊເຟສບຸກ ເຂົ້າໄປທີ່ເພຈ FBS ລາວ ແລ້ວເຮົາຈະສັງເກດເບື້ອງຂວາມື ຈະສັງເກດເຫັນເວັບໄຊເນາະ ເຮົາກໍກົດເຂົ້າເວັບໄຊນີ້ເລີຍ. ໃນສ່ວນນີ້ຂ້າພະເຈົ້າຈະແນະນຳໃຫ້ເປີດບັນຊີກັບເພຈ FBS ລາວເນາະ ເພື່ອຈະໃຫ້ທີມງານເຮົາດູແລບັນຊີຂອງທ່ານ ແລະ ຮັບສິດທິຕ່າງໆ ບໍ່ວ່າຈະເປັນການຝາກຖອນຟຣີ ຫຼືວ່າກິດຈະກຳແຈກຂອງລາງວັນຕ່າງໆເນາະ. ອັນນີ້ແມ່ນໜ້າຕ່າງຂອງເວັບ FBS ທຳອິດເຮົາກໍເຂົ້າໄປທີ່ເປີດບັນຊີ. ໃນສ່ວນນີ້ເຮົາຈະໃສ່ເປັນບັນຊີສະແຕນດາດເນາະ ຫຼືວ່າຜູ້ທີ່ເລີ່ມຕົ້ນໃໝ່ແນະນຳໃຫ້ເປັນເຊັນ ໃສ່ຊື່ເຕັມ ນາມສະກຸນເນາະ ແລ້ວກະອີເມວ. ເນາະ ອັນນີ້ແມ່ນຕິກຢືນຢັນເປັນສັນຍາສຳລັບນັກເທຣດເນາະ ຫຼືວ່າລູກຄ້າຂອງ FBS ກົດໄປທີ່ເປີດບັນຊີ. ໃນສ່ວນນີ້ເນາະ ຈະເປັນລະຫັດຜ່ານເນາະ ເຂົາເຈົ້າຈະສ້າງລະຫັດຜ່ານຊົ່ວຄາວໃຫ້ເຮົາ ແລະ ເຮົາສາມາດໄປປ່ຽນລະຫັດຜ່ານໄດ້ເນາະ. ທຳອິດກໍໃສ່ລະຫັດຜ່ານທີ່ເຮົາຈື່ໄດ້. ຕໍ່ມາແມ່ນຢືນຢັນລະຫັດຜ່ານ ແລະ ກົດປ່ຽນລະຫັດຜ່ານ. ອັນນີ້ເປັນຂໍ້ມູນກ່ຽວກັບບັນຊີເທຣດຂອງເຮົາເນາະ ສາມາດບັນທຶກໄວ້ໄດ້. ຫຼັງຈາກນີ້ເນາະ ເຮົາກໍຕ້ອງໄປທີ່ FBS ເນາະ. ຫຼັງຈາກເຮົາປ້ອນຂໍ້ມູນຄົບຖ້ວນແລ້ວເນາະ ຕໍ່ມາຈະເປັນຂັ້ນຕອນການຢືນຢັນຕົວຕົນ. ທຳອິດຈະໄປຢືນຢັນອີເມວກ່ອນເນາະ ກົດເຂົ້າໂລໂກ້ອີເມວ ແລະ ສົ່ງຄຳສັ່ງໄປທີ່ເມວທີ່ເຮົາໄດ້ລະບຸໄວ້ເນາະ. ຫຼັງຈາກນັ້ນໄປກວດທີ່ເມວ. ໃນສ່ວນນີ້ເບິ່ງເມວລ່າສຸດເນາະ ເຮົາຈະຕ້ອງສັງເກດດີໆ ເພາະວ່າມັນຈະມີເມວຊ້ອນກັນຫຼາຍໂຕ. ເຮົາມາກົດເອົາໂຕທີ່ລ່າສຸດເນາະ 10 ໂມງ 46 ນີ້. ນີ້ ກົດເຂົ້າຢືນຢັນໂຕທີ່ໂລໂກ້ສີແດງນີ້ເນາະ. ອັນນີ້ຖ້າວ່າຂຶ້ນຈັ່ງຊີ້ ຖືວ່າເຮົາຢືນຢັນເມວໄດ້ສຳເລັດເນາະ. ຕໍ່ໄປກໍໄປຢືນຢັນເບີໂທ. ໃນສ່ວນຢືນຢັນເບີໂທນີ້ ເຮົາກົດເຂົ້າໂລໂກ້ ແລະ ດຳເນີນການຢືນຢັນເນາະ ແລະ ໃສ່ ທຳອິດແມ່ນໃສ່ 20 ກ່ອນເນາະ ແລະ ພ້ອມເບີໂທລະສັບເຮົາ ແລະ ກົດຮັບລະຫັດເນາະ. ມັນຈະສົ່ງລະຫັດໃຫ້ຢູ່ທີ່ເບີໂທ ແລະ ທ່ານສາມາດເອົາລະຫັດນັ້ນມາປ້ອນໃສ່ເພື່ອຢືນຢັນເນາະ. ຫຼັງຈາກຢືນຢັນໝາຍເລກໂທລະສັບສຳເລັດເນາະ, ຕໍ່ມາເຮົາຈະຢືນຢັນຕົວຕົນ, ຄລິກໃສ່ໂລໂກ້ ແລະ ດຳເນີນການຢືນຢັນ. ໃນສ່ວນທຳອິດແມ່ນໝາຍເລກພາສະປອດ ຫຼື ບັດປະຈຳໂຕເນາະ. ຖ້າເປັນພາສະປອດນີ້ໃຫ້ເຮົາຄີໝາຍເລກໃສ່ເລີຍ, ຖ້າເປັນບັດປະຈຳໂຕມັນຈະມີຂີດ ແຕ່ເຮົາບໍ່ໃສ່ເນາະ, ເຮົາໃສ່ຕໍ່ກັນເລີຍໃນສ່ວນນີ້. ໃນສ່ວນນີ້ເປັນສ່ວນວັນເດືອນປີເກີດ, ເຮົາກໍຄີໃສ່ຕາມຂໍ້ມູນບັດປະຈຳໂຕ ຫຼື ພາສະປອດເຮົາເລີຍເນາະ. ອັນນີ້ແມ່ນສ່ວນໄປບຣາວເອົາໄຟລ໌ຮູບທີ່ວ່າເຮົາໄດ້ຖ່າຍໄວ້ ຮູບພາສະປອດ ບັດປະຈຳໂຕ. ຫຼັງຈາກເລືອກຮູບ ເຮົາກໍຄລິກໂອເພິ້ນເລີຍເນາະ. ຫຼັງຈາກນັ້ນເຮົາກໍສົ່ງຄຳຮ້ອງ. ໃນສ່ວນນີ້ຈະໃຊ້ເວລາປະມານ 24 ຊົ່ວໂມງໃນການຢືນຢັນເນາະ ແລະ ຖ້າເຮົາຢືນຢັນຄົບໃນສ່ວນແຖບນີ້ ມັນເປັນສີຂຽວໝາຍຖືກຄົບທຸກໂຕ ມັນຈະຫາຍໄປເນາະ. ຂ້າພະເຈົ້າຂໍຈົບຄລິບໄວ້ພຽງເທົ່ານີ້ເນາະ. ທຸກທ່ານສາມາດຕິດຕາມຄລິບຕໍ່ໄປຂອງພວກເຮົາໄດ້ທີ່ YouTube Channel FBS ລາວຂອງພວກເຮົາເນາະ. ຂໍຂອບໃຈ.